ອເຄ ກ່ອນເຮົາຊິເຂົ້າບົດທີໜຶ່ງ ເຮົາມາປູພື້ນຖານກັນກ່ອນເນາະ ທັງເປັນເລື່ອງທິດສະດີເລັກໆນ້ອຍໆເນາະ. ດັ່ງທີ່ເຮົາຮູ້ແຫຼະເນາະ Photoshop ນີ້ເປັນໂປຣແກຣມຕົບແຕ່ງຮູບ ຕັດຕໍ່ຮູບ. ກ່ອນຊິເຂົ້າບົດທີໜຶ່ງ ເຮົາມາປູພື້ນຖານໄປນຳກັນ. ສຳລັບຜູ້ໃດທີ່ມີພື້ນຖານຢູ່ແລ້ວເນາະ ກະຂ້າມຄລິບນີ້ໄປກະໄດ້ເນາະ ຫຼືວ່າຢາກມາເບິ່ງຮຽນຮູ້ໄປນຳກັນ ກະເບິ່ງໄປນຳກັນເນາະ. ກ່ອນຊິເຂົ້າເລື່ອງເນາະ ຂໍເກີ່ນນຳໄປກ່ອນ ຄືເຫັນຫຼາຍຄົນ ຫຼາຍບ່ອນເນາະ ຫຼາຍຄົນກະຫຼາຍຄົນສອນ ເກັ່ງ Photoshop ພາຍໃນ 20 ນາທີ ເກັ່ງ Photoshop ພາຍໃນ 15 ນາທີ ເກັ່ງ Photoshop ພາຍໃນ 30 ນາທີ. ເບິ່ງຫົວຂໍ້ ມັນເປັນໄປໄດ້ບໍ່ເນາະ? ຖາມວ່າມັນຊິໄປເກັ່ງໄວຂະໜາດນັ້ນ? ສຳລັບຜູ້ໃດທີ່ຢາກເກັ່ງ Photoshop ພາຍໃນ 15 ນາທີ 20 ນາທີ 30 ນາທີ ມາເບິ່ງຄລິບນີ້. ສຳລັບຜູ້ໃດທີ່ຄາດຫວັງແບບນັ້ນນີ້ເນາະ ປິດຄລິບໄປໄດ້ເລີຍ. ຄືມັນບໍ່ໄດ້ເກັ່ງໄວອີ່ຫຍັງຂະໜາດນັ້ນເນາະ. ແຕ່ວ່າທີ່ເວົ້ານີ້ບໍ່ໄດ້ໝາຍຄວາມວ່າ Photoshop ນີ້ເປັນອີ່ຫຍັງທີ່ຍາກເກີນນະ ບໍ່ໄດ້ໝາຍຄວາມວ່າແນວນັ້ນເນາະ. ແຕ່ວ່າມັນຄືອີ່ຫຍັງກໍແລ້ວແຕ່ເນາະ ທີ່ເຮົາຮຽນນະ ມັນເປັນໄປບໍ່ໄດ້ດອກທີ່ວ່າຊິມາເກັ່ງອີ່ຫຍັງພາຍໃນເວລາບໍ່ຮອດ 1 ຊົ່ວໂມງຂະໜາດນັ້ນນະ. ບໍ່ແມ່ນແຕ່ Photoshop ແຫຼະ ອີ່ຫຍັງກໍແລ້ວແຕ່ເນາະ ເປັນພາສົງພາສານີ້ນັ້ນ ຫຼາຍຄົນເນາະທີ່ວ່າເຫັນຕັ້ງຫົວຂໍ້ແບບໂອເວີເກີນໄປເນາະ ເອີ້ນວ່າຈັ່ງໃດ ຕັ້ງຫົວຂໍ້ຂາຍຝັນເກີນໄປເນາະ. ອັນພວກ 15 ນາທີ 20 ນາທີນີ້ ແນະນຳເຄື່ອງມືອັນນັ້ນອັນນີ້ໄປໃຊ້ນີ້ ເຂົ້າໃຈເຄື່ອງມືອັນນັ້ນອັນນີ້ນີ້ເປັນໄປໄດ້ຢູ່ເນາະ. ແຕ່ຖ້າຊິໃຫ້ເກັ່ງເລີຍພາຍໃນ 15 ນາທີ 20 ນາທີ 30 ນາທີນີ້ ໂອ້ຍ ເປັນໄປບໍ່ໄດ້ເນາະ. ເຖິງຊິສອນເກັ່ງ ແລະ ເຖິງຊິຮຽນ ຜູ້ສອນເກັ່ງສ່ຳໃດ ຫຼື ຜູ້ຮຽນເກັ່ງສ່ຳໃດນີ້ ກໍເປັນໄປບໍ່ໄດ້ດອກ ທີ່ຊິມາເຂົ້າໃຈພາຍໃນເວລາສັ້ນໆ ຈໍ່ໆ ຂະໜາດນັ້ນເນາະ. ກ່ອນເຮົາຊິເຂົ້າບົດທີໜຶ່ງເນາະ ຕາມທີ່ວ່າເຮົາມາເຂົ້າໃຈພື້ນຖານເລັກໆນ້ອຍໆເນາະ ທິດສະດີເລັກໆນ້ອຍໆ ແຕ່ວ່າສຳຄັນເນາະ. Photoshop ນີ້ເນາະ ເປັນໂປຣແກຣມທີ່ຕັດຕໍ່ຮູບພາບເນາະ. ເຮົາມາເຂົ້າໃຈຮູບພາບກ່ອນ. ຮູບພາບນີ້ມັນປະກອບມາຈາກຫຍັງ? ມັນອົງປະກອບຂອງຮູບພາບເປັນແນວໃດ? ໂດຍຫຼັກໆເນາະ ຮູບພາບເຮົານີ້ຈະແບ່ງເປັນສອງປະເພດເນາະ. ອັນທີໜຶ່ງນີ້ແມ່ນເປັນ raster ແລະ ອີກອັນໜຶ່ງນີ້ແມ່ນເປັນ vector ເນາະ. ເປັນ vector ເປັນ raster ກໍເປັນຮູບທີ່ເຮົາເຫັນແບບນີ້ແຫຼະ. ເປັນ raster ເປັນຮູບນາມສະກຸນ JPEG JPEG PNG ຫຍັງກໍວ່າກັນໄປ. ເຮົາມາເບິ່ງຮູບພາບນີ້ເນາະ ຍົກຕົວຢ່າງ ເຮົາລອງຊູມເຂົ້າມາເບິ່ງ ເຮົາຈະເຫັນໄດ້ວ່າຊູມເຂົ້າໄປໄລຍະໜຶ່ງ ຮູບພາບມັນຈະແຕກເນາະ. ມັນແຕກນີ້ກໍຄືມັນເຫັນເປັນເມັດພິກເຊວແຫຼະເນາະ. ມັນເປັນເມັດພິກເຊວ ຊູມເຂົ້າມາກໍເຫັນເປັນເມັດສີ່ຫຼ່ຽມນີ້ແຫຼະເນາະ. ກໍຄືເມັດສີ່ຫຼ່ຽມນີ້ແຫຼະ ເມັດພິກເຊວນະ. ຄື 1 ພິກເຊວນີ້ຈະມີຄ່າໜຶ່ງສີເນາະ ເປັນເມັດສີໜຶ່ງ 1 ພິກເຊວນີ້ມີຄ່າໄດ້ພຽງແຕ່ເມັດສີດຽວເນາະ. 1 ພິກເຊວບໍ່ສາມາດເປັນສອງສີໄດ້ເນາະ. ສີດຳ ສີເທົາ ສີຫຍັງກໍວ່າໄປ ກໍຄືມັນປະກອບມາຈາກຫຼາຍພິກເຊວເນາະ ຫຼາຍລ້ານພິກເຊວ. ເພື່ອຈະເຫັນຕົວຢ່າງດີຂຶ້ນ ດຽວເບິ່ງຮູບພາບໜຶ່ງເນາະ. ເພື່ອຊິເຫັນຕົວຢ່າງໃຫ້ງ່າຍຂຶ້ນເນາະ ເຮົາລອງມາເບິ່ງຮູບພາບຕົວນີ້ເນາະ ເປັນຮູບພາບວັດຊຽງທອງ. ອັນນີ້ກໍຄືກັນ ລ້ວນແຕ່ປະກອບມາຈາກພິກເຊວຄືກັນ. ຊູມເຂົ້າໄປກໍຈະເຫັນເປັນເມັດ ເປັນເມັດສີ່ຫຼ່ຽມ. ເຮົາມາລົດຂະໜາດລອງເບິ່ງເນາະ ເຮົາມາລົດຂະໜາດລອງເບິ່ງ ຈະເປັນຄວາມກວ້າງເປັນ 100 ຊະ. ຟຶບ ເບິ່ງໄກໆກໍຊິເຫັນຢູ່ວ່າ ໜ້າຈະພໍເບິ່ງອອກຢູ່ເນາະວ່າເປັນຮູບວັດຊຽງທອງ. ແຕ່ເຮົາລອງຊູມເບິ່ງໃກ້ໆນີ້ ມັນຈະແຕກແລ້ວເນາະ. ເປັນຮູບພາບແຕກແລ້ວ ໄປໃຊ້ງານກໍບໍ່ໄດ້ແລ້ວແຫຼະ. ຖ້າເຮົານັບຕັ້ງແຕ່ເບື້ອງຊ້າຍເນາະ ນັບຕັ້ງແຕ່ເບື້ອງຊ້າຍນີ້ມາຫາເບື້ອງຂວານີ້ ນັບບລັອກສີ່ຫຼ່ຽມນີ້ນະ ແຕ່ລະພິກເຊວນີ້ ນັບໄປນັບໄປກໍຊິຮອດ 100 ເນາະ ເພາະວ່າເຮົາເຊັດເປັນ 100 ແຕ່ວ່າຊິບໍ່ດຸນັບຂະໜາດນັ້ນດອກ. ອັນນີ້ຍົກຕົວຢ່າງໃຫ້ເບິ່ງ. ບັດນີ້ມັນສຳຄັນຈັ່ງໃດພິກເຊວ? ຄືເວລາເຮົາຊິໄປຕົບແຕ່ງຮູບພາບເນາະ ເລື່ອງພິກເຊວ ຂະໜາດຂອງພິກເຊວນີ້ສຳຄັນເນາະ. ຖ້າເປັນຮູບທີ່ເຮົາຈະເອົາມາຕົບແຕ່ງນັ້ນ ຄວນຈະເປັນຮູບທີ່ມີສະເກວໃຫຍ່ ກະເວົ້າງ່າຍໆ ເປັນຮູບພາບໃຫຍ່ຫັ້ນແຫຼະ ເປັນຮູບພາບທີ່ດີ. ອັນນີ້ຄວນເນາະ ຖ້າເປັນໄປໄດ້ກໍຄວນຈະເອົາຮູບພາບອໍຣິຈິນໍເນາະ ຮູບພາບ ສົມມຸດເປັນຮູບຖ່າຍເນາະ ກໍຄວນຈະເອົາເປັນຮູບພາບອໍຣິຈິນໍມາຕົບແຕ່ງເນາະ. ຄືຈະມີຫຼາຍຄົນເນາະທີ່ວ່າສົ່ງຮູບໄປໃຫ້ກຣາຟິກເຮັດເນາະ ເຮັດປ້າຍ ເຮັດນັ້ນເຮັດນີ້ກໍແລ້ວແຕ່ ສົ່ງຮູບພາບມາໃຫ້ກັບກຣາຟິກອອກແບບ ສ່ວນໃຫຍ່ສົ່ງຜ່ານ Messenger ເນາະ ສົ່ງຜ່ານ Messenger ບໍ ສົ່ງຜ່ານ WhatsApp ບໍ ອັນນີ້ຄືມັນບໍ່ແມ່ນວິທີທີ່ດີເນາະ. ມັນ ການສົ່ງແບບນັ້ນ ຮູບພາບຂອງເຮົານະ ມັນຈະຖືກລົດຂະໜາດລົງເນາະ ຄືມັນຈະຖືກລົດຂະໜາດຜ່ານແພລດຟອມພວກນັ້ນແຫຼະເນາະ ພວກ WhatsApp ພວກ Facebook ນະ ມັນຈະລົດຂະໜາດຮູບພາບເຮົາ ເພາະວ່າ ຄືຍົກຕົວຢ່າງ ມື້ໜຶ່ງນີ້ ໂອ້ຍ ຄົນບັກຫຼາຍໆຮ້ອຍລ້ານຄົນເນາະ ສົ່ງຮູບພາບໄປຫາກັນຕະຫຼອດ. ຄັນຊິເອົາຮູບພາບຕົ້ນສະບັບສົ່ງໄປໃຫ້ກັນນີ້ database ຂອງພວກບໍລິສັດ Meta ບໍລິສັດ WhatsApp ອີ່ຫຍັງ Meta WhatsApp ເປັນເຈົ້າຂອງດຽວກັນເນາະ ຄື Meta ໄປຊື້ WhatsApp ຄືພວກນີ້ມັນ database ເຂົາມັນຊິເກັບບໍ່ໄຫວເນາະ ເຂົາກໍຈຳເປັນຕ້ອງໄດ້ລົດຮູບພາບຂອງເຮົາລົງ ເວລາເຮົາຈະສົ່ງໄປຫາກັນນະ ແຕ່ວ່າສົ່ງຜ່ານ WhatsApp ມັນກໍມີວິທີທີ່ຈະສົ່ງໃຫ້ມັນໄດ້ຮູບພາບຕົ້ນສະບັບຢູ່ເນາະ ອັນນີ້ແຕ່ເຮົາຈະບໍ່ລົງລາຍລະອຽດ. ອັນນີ້ແມ່ນເຮົາມາອະທິບາຍວ່າເວລາເຮົາຈະໄປແຕ່ງຮູບຫັ້ນນະ ບໍ່ຄວນຈະເອົາຮູບພາບນ້ອຍເນາະ ຮູບພາບທີ່ວ່າມັນແຕກຫັ້ນນະ ມາຕົບແຕ່ງ. ເຮົາຄວນຈະເອົາຮູບພາບ ດີແທ້ກະເອົາເປັນຮູບພາບຕົ້ນສະບັບເນາະ ຫຼືຖ້າບໍ່ໄດ້ຮູບພາບຕົ້ນສະບັບກະເອົາຮູບພາບທີ່ມັນໃຫຍ່ ເບິ່ງແລ້ວບໍ່ແຕກ ເອົາມາຕົບແຕ່ງ ມັນຈະໄດ້ງານອອກມາດີ. ກະຄ້າຍໆກັບປຽບ ຄ້າຍໆກັບວ່າພໍ່ຄົວແຫຼະເນາະ ເຖິງພໍ່ຄົວຊິເກັ່ງສ່ຳໃດ ຖ້າສົມມຸດເອົາວັດຖຸດິບມາ ເອົາປາເນົ່າມາເຮັດອາຫານນີ້ ມັນກໍ ໂອ້ ເຖິງພໍ່ຄົວຊິເກັ່ງສ່ຳໃດ ມັນກໍລົດຊາດບໍ່ແຊບດອກ. ອັນນີ້ກໍຄືກັນເນາະ ວ່າກຣາຟິກດີໄຊຄືກັນ ຖ້າເອົາຮູບພາບແຕກໆ ຢ່າງເຊັ່ນຮູບພາບນີ້ໄປສົ່ງ ເອົາມາໃຫ້ຕົບແຕ່ງອີ່ຫຍັງກໍແລ້ວແຕ່ເນາະ ມັນເປັນໄປບໍ່ໄດ້ເນາະ ທີ່ຈະເຮັດໃຫ້ຮູບພາບນີ້ມັນດີງາມໄປ. ອັນນີ້ກໍເຊັ່ນດຽວກັນ ອັນນີ້ເວົ້າເລື່ອງພິກເຊວເນາະ ໜ້າຈະເຂົ້າໃຈເນາະວ່າຮູບພາບປົກກະຕິທີ່ເຮົາໃຊ້ກັນທົ່ວໄປນີ້ ມັນລ້ວນປະກອບມາຈາກພິກເຊວເນາະ ຫຼາຍໆລ້ານພິກເຊວມາປະກອບກັນເປັນຮູບພາບໜຶ່ງ. ເຮົາໜ້າຈະເຄີຍໄດ້ຍິນເນາະ ອັນກ້ອງສະມາດໂຟນເນາະ ໂທລະສັບມືຖືນະ 12 ລ້ານພິກເຊວ 60 ລ້ານພິກເຊວ 108 ລ້ານພິກເຊວ ເຮົາໜ້າຈະເຄີຍໄດ້ຍິນ ກໍຄືເອົາພິກເຊວນີ້ແຫຼະເນາະ ນັບແຕ່ລວງຕັ້ງລວງນອນມາຄູນກັນ. ອີກປະເພດໜຶ່ງຈະເປັນເວັກເຕີເນາະ ດຽວໃຫ້ເບິ່ງ ຟຶບ ຄືຈັ່ງເຊັ່ນຮູບນີ້ ຮູບນີ້ເປັນເວັກເຕີ ສັງເກດເບິ່ງຮູບນີ້ ເວລາເຮົາຊູມເຂົ້າໄປນະ ມັນຈະບໍ່ແຕກເນາະ ມັນຈະບໍ່ແຕກ ຊູມເທົ່າໃດກໍບໍ່ແຕກ ບໍ່ຄືໂຕເລສເຕີກີ້ນີ້ເນາະ ຄືໂຕເລສເຕີກີ້ນີ້ນະ ແມ່ນຊູມເຂົ້າໄປ ຖ້າຊູມເຂົ້າໄປໜ້ອຍໜຶ່ງມັນກໍແຕກເນາະ ຖ້າຮູບພາບທີ່ບໍ່ມີຄວາມລະອຽດສູງ. ອັນນີ້ຈະເປັນເວັກເຕີເນາະ ອັນນີ້ຈະບໍ່ໄດ້ລົງລາຍລະອຽດເນາະ. ໂອເຄ ກໍໜ້າຈະເຂົ້າໃຈເນາະ ວ່າຮູບພາບນັ້ນປະກອບມາຈາກພິກເຊວ ຍິ່ງມີຄວາມລະອຽດຫຼາຍສ່ຳໃດ ຮູບພາບຂອງເຮົາກໍຈະດີຂຶ້ນເທົ່ານັ້ນເນາະ ຊູມໄປມັນກໍຈະບໍ່ແຕກ. ໂອເຄ ເລື່ອງຮູບພາບປະມານນັ້ນເນາະ. ອັນນີ້ເຮົາມາເບິ່ງພວກເຄື່ອງມື Photoshop ເນາະ ແຕ່ບໍ່ໄດ້ລົງລະອຽດເຄື່ອງມືເນາະ ຕົວນີ້ເນາະ. ທາງຝັ່ງຊ້າຍນີ້ເນາະ ຝັ່ງຊ້າຍນີ້ ບາງຄົນ ຫຼືບາງຄົນອາດຈະເປັນແບບນີ້ຢູ່ເນາະ ເປັນແຖວ ແຕ່ວ່າອັນນີ້ບໍ່ຄ່ອຍມັກເນາະ ເພາະວ່າຖ້າຈະເຮັດເປັນແຖວສອງແຖວຂອງເຄື່ອງມືນີ້ ມັນຈະກິນພື້ນທີ່ໃນການອອກແບບຂອງເຮົາເນາະ ເຮັດເປັນຍາວຈະດີກວ່າ. ອັນນີ້ແລ້ວແຕ່ຄວາມມັກຂອງໃຜລາວ ເຮັດເປັນຍາວແບບນີ້ ເຮົາຈະໄດ້ສະເປສຫຼາຍກວ່າເນາະ ເຮົາຈະໄດ້ສະເປສໃນການອອກແບບຫຼາຍກວ່າ. ຕົວນີ້ເຂົາເອີ້ນວ່າ Toolbox ເນາະ ເປັນເຄື່ອງມື ເຮົາບໍ່ທັນໄດ້ຈື່ດອກ ເຮົາບໍ່ຕ້ອງຈື່ດອກວ່າມັນເຄື່ອງມືອີ່ຫຍັງ ຫຼືວ່າເຄື່ອງມືພາແນວອັນນັ້ນນີ້ ບໍ່ຈຳເປັນຕ້ອງຈື່ເນາະ ບໍ່ຈຳເປັນຕ້ອງຈື່. ອັນນີ້ອະທິບາຍຄ່າວໆຊື່ໆ ແລະ ອີກພວກເທິງນີ້ຈະເປັນເມນູບາເນາະ ພວກນີ້ເອີ້ນວ່າເມນູບາ ແລະ ໂຕນີ້ຈະເປັນ Option Bar ເນາະ ຄືຢ່າງເຊັ່ນເຮົາເລືອກເຄື່ອງມື ມັນຈະມີ Option ຂອງເຄື່ອງມືຍ່ອຍມາອີກ ຈະເປັນ Option Bar. ທີ່ຈະຕ້ອງຈື່ໃນມື້ນີ້ເນາະ ໃນ EP 0 ນີ້ນະ ແມ່ນໂຕ Workspace ເນາະ. Workspace ສຳຄັນຈັ່ງໃດ ດຽວຊິໃຫ້ເບິ່ງເນາະ. ຟຶບ ລອງມາເບິ່ງ ຟຶບ ສົມມຸດນີ້ເນາະ ສົມມຸດນີ້ ສົມມຸດເຮົາໃຊ້ອີ່ຫຍັງໄປໄລຍະໜຶ່ງ ແລະ ເຮົາເຮັດເຄື່ອງມືມັນຫຼຸດ ເພາະເຄື່ອງມືພວກນີ້ມັນສາມາດຍ້າຍໄດ້ເດ້ ມັນມູຟໄດ້ທຸກຢ່າງເຄື່ອງມື ແລ້ວເຮົາສາມາດຈັດແຈງຕາມສະໄຕຂອງເຮົາໄດ້. ຢ່າງສົມມຸດມື້ໃດມື້ໜຶ່ງເຮົາເຮັດມັນອອກມາໝຸ່ນອຸຍປຸຍແບບນີ້ ອ້າວ ສວຍບາດນີ້ເນາະ ເຮົາບໍ່ຈື່ແລ້ວ ເອົ້າ ໂຕນີ້ມາສຽບບ່ອນນີ້ບໍ ຫຼືວ່າໂຕນີ້ຢູ່ໃສວະ ອີ່ຫຍັງແບບນີ້ເນາະ. Workspace ກໍເລີຍສຳຄັນ Workspace ມັນສາມາດຣີເຊັດໃຫ້ເຄື່ອງມືນີ້ກັບໄປບ່ອນເກົ່າໄດ້ເນາະ. ສົມມຸດນີ້ ຣີເຊັດ ຟ ເຂົ້າມາເບິ່ງ Workspace ບາດນີ້ Workspace ນີ້ເນາະ ກ່ອນອື່ນເນາະ ໃຫ້ແຕ່ລະຄົນມາເລືອກເປັນ Essential ໂຕນີ້ເນາະ ຢູ່ Workspace Essential ແລ້ວກໍມາໂຕນີ້ Reset Essential ເນາະ ໂດຍລວມໜ້າຕ່າງຈະຄືກັນເນາະ ໂດຍລວມໜ້າຕ່າງແຕ່ລະບ່ອນຈະຄືກັນແບບນີ້ແຫຼະ ໃຊ້ລຸ້ນໃດກໍແລ້ວແຕ່ Photoshop ຈະຄືກັນປະມານນີ້ ບໍ່ຕ່າງຫຍັງຫຼາຍ ໃຊ້ລຸ້ນໃດກໍສາມາດຮຽນນຳກັນໄດ້ເນາະ ອັນນີ້ເຮົາເຂົ້າມາເບິ່ງໂຕ Essential ນີ້ ເຮົາຈະມາຕັ້ງຄ່າເຄື່ອງມືທີ່ຈຳເປັນເນາະ ເຂົ້າມານີ້ ເຄື່ອງມືທີ່ຈຳເປັນຈະຕ້ອງໃຊ້ເນາະ ເຄື່ອງມືຈຳເປັນເທົ່ານັ້ນເນາະ ເຮົາຈະບໍ່ເອົາອອກມາຫຼາຍ ຫາໂຕ Character ເນາະ ເຂົ້າ Window ເນາະ ເອົາເຄື່ອງມືອອກມາໃຊ້ ເຄື່ອງມືທີ່ຈຳເປັນ ເຂົ້າ Window ເຂົ້າ Window ເຮົາຈະມາຕັ້ງ Workspace ເປັນຂອງເຮົາເອງເນາະ ໃຫ້ມາຕາມເນາະ ໃຫ້ມາເຮັດຕາມ ເຂົ້າມາ Window ຫາ Character ເນາະ ກົດປຶກເຂົ້າໄປ ໂຕນີ້ຈະອອກມາເນາະ ໂຕນີ້ມັນຈະເປັນເຄື່ອງມືຈັດການກ່ຽວກັບພວກຕົວອັກສອນເນາະ ແລ້ວກໍເຂົ້າມາອີກ ແລ້ວກໍຫາຄຳວ່າ Brush ປ່ຽນແປງການແຕ້ມ ການນັ້ນການນີ້ ອອກມາໄວ້ Brush ເຂົ້າມາອີກ ຫາ Style Style ປຶບ ເຂົ້າມາ ອັນທີ່ຈິງໂຕນີ້ກະຍັງບໍ່ທັນໄດ້ໃຊ້ເທື່ອດອກເນາະ Style ນີ້ ແຕ່ວ່າພວກນີ້ເອີ້ນວ່າຈຳເປັນ ເຮົາໜ້າຈະໄດ້ໃຊ້ດຸເນາະ ພວກ Action ນີ້ ບໍ່ໄດ້ໃຊ້ເນາະ ໂຕ History ນີ້ ທຸກຄົນໜ້າຈະມີຢູ່ແລ້ວແຫຼະເນາະ ຖ້າໃຜບໍ່ມີໂຕນີ້ເນາະ ໂຕບໍ່ມີ History ນີ້ໃຫ້ເຂົ້າມາຫາຄືເກົ່ານີ້ແຫຼະ ເລືອກເປັນ History ເລືອກກົດ History ມັນກໍຈະອອກມາ ໂດຍລວມປະມານນີ້ເນາະ ຫຼັງຈາກເຮົາເອົາເຄື່ອງມືອອກມາໝົດແລ້ວເນາະ ຫຼັງຈາກເຮົາເອົາເຄື່ອງມືອອກມາໝົດແລ້ວ ໂຕ Workspace ນີ້ເນາະ Workspace ນີ້ ຄລິກເຂົ້ານີ້ເນາະ ໃຫ້ເຮົາມາຕັ້ງຊື່ເນາະ ເຮົາມາ New Workspace ຕັ້ງຊື່ເປັນຂອງເຮົາເນາະ ອັນນີ້ຈະໃສ່ຊື່ເນາະ ເທສກໍແລ້ວກັນເນາະ ອໍ ມີຢູ່ແລ້ວ ໂອເຄ ມີຢູ່ແລ້ວກໍເຊບທັບໄປເລີຍ ເຮົາໃສ່ຊື່ເຮົາເນາະ ອັນນີ້ເປັນ ຄືເຮົາເອົາເຄື່ອງມືອອກມາແລ້ວນີ້ ຂໍ້ດີຂອງໂຕນີ້ກໍຄືວ່າ ເວລາເຄື່ອງມືທີ່ມັນໝຸ່ນເນາະ ເຮົາເຮັດຈັດວາງ ກົດຜິດກົດຖືກໄປ ເຄື່ອງມືເຄື່ອນນັ້ນນີ້ນີ້ນັ້ນ ເຮົາມາຣີເຊັດໃຫ້ມັນກັບເປັນການຕັ້ງຄ່າເກົ່າໄດ້ເນາະ ເຂົ້າມານີ້ ເລືອກທີ່ ເລືອກຕິກເນາະ ສັງເກດໝາຍຕິກທີ່ເຮົາເຊບຊື່ໄວ້ ແລ້ວກໍເຂົ້າມາຣີເຊັດ ຣີເຊັດ ມັນຈະມີຊື່ເນາະ ຊື່ທີ່ເຮົາຕັ້ງໄວ້ນີ້ເນາະ ຣີເຊັດ ອັນນີ້ຈະ ເຮົາເລືອກຕົວໃດມັນກໍຈະມີຢູ່ນີ້ ຣີເຊັດ PS Test ຟຶບ ນີ້ ເຄື່ອງມືກໍຈະກັບມາເປັນຕົວເກົ່າເນາະ ເຄື່ອງມືທີ່ເຮົາອອກມາທຸກຢ່າງ ກົດຣີເຊັດ ສຳລັບ EP 0 ເນາະ ກະແນະນຳຄ່າວໆເນາະ ທິດສະດີຄ່າວໆປະມານນີ້ເນາະ ພວກເຄື່ອງມືນີ້ບໍ່ທັນໄດ້ລົງເລິກເນາະ ມີແຕ່ສຳຄັນຕົວນີ້ເນາະ Workspace ນີ້ສຳຄັນ ເພາະວ່າຖ້າໃຊ້ໄປໃຊ້ໄປແລ້ວເຄື່ອງມືມັນມົ້ວຊົ່ວນີ້ ມັນຊິຍາກເນາະ ອັນນີ້ຕ້ອງທຳຄວາມເຂົ້າໃຈຕົວນີ້ກ່ອນ ສຳຄັນເນາະ ອັນນີ້ກໍເປັນບົດຮຽນເນາະ ທີ່ວ່າສອນຜ່ານມາ ກະເທີນໄດ້ເຮັດບົດສອນ ກໍເລີຍວ່າ ອັບລົງມາ Facebook ກໍໜ້າຈະໄດ້ປະໂຫຍດຫຼາຍກວ່າ ກໍເລີຍອັບລົງມາເນາະ ອັນນີ້ທຸກຄົນສາມາດຮຽນໄດ້ເນາະ ອັນນີ້ກໍສ່ຳກັບວ່າຈັບມືເຮັດໄປນຳກັນນີ້ແຫຼະ ອັນນີ້ບໍ່ຕ້ອງຣີເຄວດວ່າມີພື້ນຖານອີ່ຫຍັງກ່ອນ ເລີ່ມຈາກສູນເລີຍເນາະ ອັນນີ້ເນາະ ກໍຈະເຮັດແບບຈັບມືເຮັດໄປນຳກັນນີ້ແຫຼະ ສຳລັບ EP 0 ກໍໜ້າຈະປະມານນີ້ເນາະ ດຽວເຮົາມາເຂົ້າຕໍ່ບົດທີ 1 ເລີຍເນາະ ເຮົາຈະມາເຂົ້າບົດທີ 1 ເລີຍ ກໍຈະເຮັດຮູບແບບນີ້ເລີຍ ສຳລັບຄລິບນີ້ໜ້າຈະໝົດເທົ່ານີ້.